ຊ້າງເຖົ້າຂາຍງາໄດ້ກິນຄ່າ. ພໍ່ຕູ້ນີ້ອາຍຸ 70 ປີ ແຕ່ງເອົາຜູ້ສາວອາຍຸ 18 19 ປີ ຢູ່ທີ່ປະເທດຂະເໝນ. ເລື່ອງລາວນີ້ກຳລັງແຊອອກມາໃນໂລກອອນລາຍ ພໍ່ແມ່ພີ່ນ້ອງເອີຍ. ພໍ່ຕູ້ນີ້ເງິນຄຳກໍບໍ່ແມ່ນວ່າຊິມີຫຼາຍເນາະ ແລ້ວກໍຜູ້ຍິງຜູ້ນີ້ນີ້ເຮັດວຽກຢູ່ທະນາຄານພຸ້ນ ເຫັນວ່າເນາະ ເຮັດວຽກຢູ່ທະນາຄານພຸ້ນໃດ໋ ມີການເງິນທີ່ດີເນາະ ບໍ່ແມ່ນວ່າລາວຊິບໍ່ມີເງິນມີຄຳຫັ້ນນະ. ລາວກໍມີເງິນມີຄຳຂອງລາວຢູ່ ນາງຜູ້ນີ້ນະ ອາຍຸ 18 19 ປີ ເຮັດວຽກຢູ່ທະນາຄານ ແຕ່ວ່າມາແຕ່ງງານກັບພໍ່ຕູ້ອາຍຸ 70 ປີເນາະ. ໂອ້ ຖືວ່າເປັນເລື່ອງລາວທີ່ວ່າແປກເນາະ ຢູ່ປະເທດຂະເໝນ ພໍ່ແມ່ພີ່ນ້ອງ. ແລ້ວກະຜູ້ຍິງຜູ້ນີ້ກະຕົກລົງປົງໃຈ ແລ້ວກະຍິນດີຍິນຍອມ ບໍ່ໄດ້ແຕ່ງເພື່ອວ່າຫາເງິນນຳພໍ່ຕູ້ເນາະ. ຊ້ຳບໍ່ພໍ ການເງິນຂອງລາວນີ້ດີກວ່າພໍ່ຕູ້ອີກ. ຕອນນີ້ກຳລັງແຊອອກມາໃນໂລກອອນລາຍ. ເພາະສະນັ້ນແລ້ວ ຂ້ອຍຄິດວ່າໜ້າຈະແມ່ນເນື້ອຄູ່ ຫຼືວ່າຄູ່ຄອງຂອງລາວ ຫຼືວ່າບຸນວາສະໜາຂອງລາວທີ່ວ່າໄດ້ເຮັດໄດ້ທຳມາຮ່ວມກັນ ຈຶ່ງວ່າໄດ້ມາຢູ່ນຳກັນ ແລ້ວກໍເປັນຜົວເປັນເມຍແຕ່ງງານກັນ ຕ່າງຄົນຕ່າງຍິນຍອມເຊິ່ງກັນແລະກັນເນາະ ຕົກລົງເປັນຜົວເປັນເມຍຕໍ່ກັນເນາະ. ໂອ້ ກໍຖືວ່າເປັນເລື່ອງລາວທີ່ດີເນາະ ພໍ່ແມ່ພີ່ນ້ອງເຮົາເອີຍ.